ເອົາ ຕອນນີ້ສາມສາວເພິ່ນພາບ່າວຫຼັງຍ່າງມາຫຼິ້ນຢູ່ແຖວເດີ່ນແຖວແຄມຂອງຕະຫຼາດມືດນີ້ເນາະ. ແມ່ນແລ້ວ. ດຽວຈະໃຫ້ເພິ່ນແນະນຳຕົວອີກຄັ້ງ ເມື່ອກີ້ເພິ່ນບໍ່ໄດ້ແນະນຳຕົວດີໆເນາະ. ເລີ່ມຈາກເຈ້ໃຫຍ່ເພິ່ນກ່ອນເລີຍ. ຊື່ເຈນ. ຊື່ຫຍັງ? ເຈນ. ເຈນນາລີ. ເຈນນາລີ. ອັນນີ້ລູກຊື່ຫຍັງ? ນີ້ຊື່ແອນ. ຫຶ? ຊື່ແອນ. ແອງ. ແອນ. ແອນ ນົກແອ່ນ ສາວແອນເນາະ. ຜູ້ທີສາມນີ້ຊື່ຫຍັງນີ້? ຊື່ເຫຼືອມເດີ. ຊື່ເຫຼືອມ. ໂອ້ ບໍ່ທຳມະດາ. ຢູ່ບ້ານດຽວກັນບໍ່ສອງສາວນີ້? ຄົນລະບ້ານຄົນລະເມືອງ. ອັນນີ້ສາວອຸດົມໄຊ ອັນນີ້ສາວຢູ່ໃສນີ້? ບໍ່ແກ້ວ. ສາວບໍ່ແກ້ວ. ເອົ້າ ອັນນີ້ກໍບໍ່ແກ້ວເນາະ ອັນນີ້ກໍບໍ່ແກ້ວກັນ. ອັນນີ້ກໍບໍ່ແກ້ວ. ຢູ່ບ້ານໃດນີ້? ແກ້ວຄືກັນ. ຢູ່ຫ້ວຍຊາຍຕິ? ບໍ່ ຜາອຸດົມ. ຜາອຸດົມ. ອໍ ນຶກວ່າຢູ່ຫ້ວຍຊາຍ. ນີ້ ບ້ານເກີດຂອງບ່າວຫຼັງກໍຢູ່ບໍ່ແກ້ວຄືກັນ ແຕ່ວ່າຍ້າຍມາຢູ່ອຸດົມໄຊແຕ່ນ້ອຍ ແລ້ວກໍປັດຈຸບັນນີ້ກໍຍ້າຍມາຢູ່ນະຄອນຫຼວງ ແລ້ວກໍບັງເອີນມາເຫັນເຈ້ເພິ່ນເນາະ. ກໍຮູ້ຈັກເພິ່ນໄດ້ຫຼາຍປີແລ້ວ ແຕ່ວ່າບໍ່ເຫັນກັນ 3 ປີ ເກືອບບໍ່ຈື່ເດ້ ເພາະວ່າເຈ້ເພິ່ນງາມຂຶ້ນກວ່າເກົ່າ. ຂາຍຢອງມີຫຍັງຂາຍຢອງບໍ່? ໂອ້ຍ ຊິໄປກິນເບຍວ່າຊັ້ນນະ. ເອີ ຈະໃຫ້ເຈ້ໄປລ້ຽງເບຍ ຈັກແກ້ວລ້ຽງເບຍນະ? ໂອ້ຍ ຊ້ຳຊິເມົາຊັ້ນ. ເປັນລາງໄປເລີຍເນາະ. ແມ່ນ ວ່າ ກໍດົນເຫັນກັນເນາະ. ໂອ້ ບໍ່ເຫັນກັນໄດ້ 3 ປີ ຍ່າງກາຍກັນໄດ້ເມື່ອກີ້ເນາະ. ແມ່ນ. ຍ່າງຕຳກັນເມື່ອກີ້ບໍ່ຈື່. ແມ່ນ. ມາທຸກມື້ບໍ່ ມາຫຼິ້ນນີ້ນະ? ບາງມື້ມັນກໍມາ. ບາງມື້ກໍມາ ດົນໆມາເທື່ອໜຶ່ງ. ອັນນີ້ດູ ມາຈັກມື້? ຄືກັນ. ມາດົນໆມາເທື່ອໜຶ່ງ ຄືກັນເນາະ ສາມຄົນເນາະ. ນຶກວ່າມາຕະຫຼອດ. ໂອ້ ແຖວນີ້ເຂົາເຈົ້າເປີດອີກຕື່ມ ພໍ່ແມ່ພີ່ນ້ອງ. ບ່າວຫຼັງມາເດືອນ 11 ເຂົາເຈົ້າຍັງບໍ່ທັນເປີດເທື່ອ ຍັງບໍ່ມີຮ້ານຂາຍຢູ່ນີ້ເນາະ. ດຽວນີ້ເຂົາເຈົ້າກັບມາເປີດອີກຄັ້ງ. ປ້າ ເບິ່ງເຂົາເຈົ້າແຕ່ງນ້ຳຕົກທຽມ ງາມຂະໜາດເລີຍ. ໂອ້ ສວຍງາມຫຼາຍ. ບ່າວຫຼັງກໍຢາກຈະແນະນຳເນາະ ໃຜທີ່ມາຫຼິ້ນແຄມຂອງກໍຢ່າລືມມາຫຼິ້ນເນາະ. ແຖວນີ້ຈະມີຮ້ານອາຫານຫຼາຍຢ່າງເລີຍແຖວນີ້ນະ ປະເພດຕຳບໍ່ ອາຫານທຸກຢ່າງເນາະ ມີຄົບເລີຍ. ໂອ້ ດຽວໄປເບິ່ງນຳກັນເນາະ ງາມຂະໜາດເລີຍ. ເຂົາເຈົ້າບໍ່ໃຫ້ເຂົ້າຕິບ່ອນນີ້ ທາງໃນເນາະ. ອໍ ເຂົາແຕ່ງນ້ຳພຸນີ້ບໍ່ໃຫ້ເຂົ້າເນາະ. ໂອ້ ບ່ອນນີ້ເຂົາເຈົ້າຈະເຮັດເປັນນ້ຳພຸບ່ອນນີ້ຂຶ້ນມານີ້ນະ ເຂົາເຈົ້າຈະບໍ່ໃຫ້ເຂົ້ານະ. ງາມເດ້ແຖວນີ້. ດຽວຊອກບ່ອນເຂົ້າຫ້ອງນ້ຳກ່ອນ. ສາມສາວເພິ່ນໄປເຂົ້າຫ້ອງນ້ຳເນາະ. ແຖວນີ້ຈະມີຮ້ານ ປ້າ ບັກຫຼາຍໆເດ້ ຮ້ານອາຫານຢູ່ນີ້ ງາມເນາະ. ຖ້າວ່າເຂົາເຈົ້າເປີດນ້ຳພຸນີ້ແຮງງາມ ເປັນນ້ຳຕົກແບບນີ້ນະ. ໃຜທີ່ມັກຖ່າຍຮູບເນາະ ແນະນຳມາແຖວບໍລິເວນນີ້. ໂອ້ ອັນນີ້ຈະແມ່ນອັນຮ້ານບຸບເຟຊີ້ນດາດເນາະ ຢູ່ແຄມແມ່ນ້ຳຂອງນີ້ ຫຼືວ່າເວົ້າເປັນພາສາໄທກໍເອີ້ນວ່າຮ້ານໝູກະທະເນາະ. ນີ້ ໃຜທີ່ມາມັກກິນຫຼາຍໆ ກິນດຸໆນັ້ນນະ ແນະນຳມາເລີຍເນາະ. ຜູ້ໜຶ່ງ 99,000 ກີບເນາະ 99,000. ດີກວ່າເຮົາໄປຍ່າງເຂົ້ານຳຫຼັງ. ຍ່າງມາຮອດສວນອະນຸວົງລະ. ແຖວນີ້ມີຄົນມາຫຼິ້ນອອກກຳລັງກາຍຕະຫຼອດນະ. ເຫັນເຂົາເຈົ້າມາເຕັ້ນຫຍັງນະ. ພາກັນຍ່າງຫຼິ້ນຈົນວ່າມືດເລີຍຕອນນີ້. ດຽວເພິ່ນວ່າຈະພາໄປກິນເບຍໜ້ອຍໜຶ່ງ. ເຮີ້ຍ ໄດ້ແລ້ວບໍ່? ເຕີມກຳລັງກັນເນາະ ບໍ່ມີແຮງໄຂຝານ້ຳແລ້ວບັດນີ້ ແຮງໝົດແລ້ວເນາະ ນ້ອງສາວເພິ່ນເມື່ອຍ. ຂ້ອຍຢ້ານ ຢ້ານຫຍັງ? ອັນນີ້ສາວເພິ່ນແບບຈັ່ງໃດນີ້? ສົງໄສໜ້າຈະມີແຟນແລ້ວ. ບໍ່ ໂສດ. ເພິ່ນຢາກຂີ້ອາຍໜ້ອຍໜຶ່ງເນາະ ເຮົາບໍ່ນ້ອຍຫຼາຍລະເພິ່ນ. ເມື່ອກີ້ບອກແນະນຳຕົວເອງກໍບໍ່ຢາກແນະນຳນະ. ໂອ້ ຈົນວ່າມືດເນາະ ພາກັນຍ່າງຫຼິ້ນນະ ໄປກັບສາມສາວ. ເປັນຈັ່ງໃດນີ້ ຜູ້ງາມໃດ໋ຜູ້ນີ້ເນາະ. ຍອງເພິ່ນໄປກ່ອນ ມື້ນີ້ນະ ໃຫ້ເພິ່ນໄປລ້ຽງ. ຄັນບໍ່ຍອງເພິ່ນບໍ່ໄປລ້ຽງ. ສະແດງວ່າຍອງຢາກກິນເບຍ. ເພງນັ້ນ ວ່າມາຍ່າງຫຼິ້ນ ດຽວຈັກໜ້ອຍເພິ່ນກໍເສຍເງິນຊື້ເຄື່ອງເຕີມລະ ຈັກໜ້ອຍນະ. ສອງຄົນນີ້ຄືຕົວຕິດກັນຕະຫຼອດເນາະ. ຄົບແລ້ວບໍ່? ঠিক আছে, কোনো কথা বলো। ຈະລືມເອົາຫົວໃຈໃສ່ນີ້ໄດ້ບໍ່? ຈີບພໍ່ຄ້າ ລະວັງເມຍເຂົ້າມາ ຮີບໄປ. ເພິ່ນຊື້ເຄື່ອງແລ້ວຕອນນີ້ ຊື້ສອງຢ່າງແລ້ວ ທັງເກີບແລ້ວກໍເສື້ອ ແມ່ນບໍ່ນີ້? ແມ່ນ. ບໍ່ຮູ້ວ່າດ້ານໜ້ານີ້ຍັງເສຍເງິນອີກຕື່ມຫຼືບໍ່ນີ້? ອັນນີ້ບໍ່ໄດ້ຊື້ຫຍັງເທື່ອນີ້ ບໍ່ໄດ້ຊື້ຫຍັງເທື່ອ ມີແຕ່ເຈ້ໃຫຍ່ເພິ່ນຊື້ຜູ້ດຽວຕອນນີ້. ວ້າ ມື້ນີ້ຄົນຫຼິ້ນບັກຫຼາຍໆເດ້ຊ່ວງນີ້ນະ. ເດືອນກ່ອນບ່າວຫຼັງມານີ້ຄົນບໍ່ໄດ້ຫຼາຍຂະໜາດນີ້ນະ ແຕ່ວ່າມື້ນີ້ມານີ້ ເສັ້ນທາງຈົນວ່າບຽດກັນເລີຍ. ໝົດເງິນໄປເທົ່າໃດແລ້ວມື້ນີ້? ໄດ້ຊື້ເຄື່ອງບໍ່? ບໍ່ໄດ້ຊື້ເຄື່ອງ. ອໍ ໂດຍຍ່າງລ້າໆເນາະ. ອັນນີ້ຊື້ຫຍັງແດ່ນີ້? ບໍ່ໄດ້ຊື້ຫຍັງ ບໍ່ໄດ້ຊື້ຫຍັງເນາະ. ຖືວ່າສອງຄົນນີ້ບໍ່ໄດ້ຊື້ເຄື່ອງເລີຍ. ໂດຍ ອໍ ຍ່າງທ່ຽວຊົມ ມີແຕ່ເຈ້ໃຫຍ່ເພິ່ນຊື້ເຄື່ອງ. ດຽວໂຊ FC ເບິ່ງໄດ້ດູ. ເພິ່ນຊື້ເກີບຄູ່ໜຶ່ງ ແລ້ວກໍມີຫຍັງລະ? ເສື້ອ ເສື້ອ. ອໍ ມີແຕ່ເຈ້ໃຫຍ່ເພິ່ນໝົດເງິນໄປ 400,000 ປາຍ. ສ່ວນສອງສາວນີ້ເພິ່ນບໍ່ໄດ້ເສຍເງິນນຳ ເພິ່ນຍ່າງຫຼິ້ນ. ໂອເຄເນາະ ມາຮອດນີ້ກໍຂອບໃຈເນາະ ພໍ່ແມ່ພີ່ນ້ອງ FC ທີ່ວ່າມາເບິ່ງມາຊົມ. ຕອນນີ້ບ່າວຫຼັງກໍຂໍອະນຸຍາດຈົບຄລິບໄປເນາະນີ້. ເຂົ້າກ້ອງນຳ ກັບສາມສາວ. ໂອເຄ.